ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ເຮົາກະພາເມຍເຂົ້າປ່າ ຫາຢູ່ຫາກິນນີ້ແຫຼະ ຫາພືດຜັກໃນປ່ານີ້ແຫຼະ ໄປຫາໜໍ່ໄມ້ນີ້ແຫຼະ. ໂອ້ ທາງນັ້ນຈະແມ່ນພະລານ ເປັນພະລານຫີນ. ປາໂທ້ ໂອ້ ນີ້ກໍຈະແມ່ນປ່າໄມ້ບົງ. ມີບໍ່ໜໍ່ໄມ້? ມີ. ມາເຈ້ຍ. ຄ່ອຍຂຶ້ນເດີ ລະວັງຫີນກິ້ງລົງ. ຄອຍຈັບເຄືອໄມ້ຫັ້ນ. ຊັນອີ່ຫຼີບໍ່ນີ້ ພີ່ນ້ອງເອີຍ ຫາໜໍ່ໄມ້ກໍຍາກອີ່ຫຼີ. ກໍໂຕນີ້ຫຼາຍຢູ່ ໂອ້ ໜໍ່ໄມ້. ອຸເຫຼັມລະ ອຸເຫຼັມ. ກໍດຽວໄດ້ຫ້າຫົວເລີຍ. ພໍ່ແມ່ພີ່ນ້ອງເອີຍ ພໍແລ້ວ ເອົາໄວ້ມື້ໜ້າອີກນີ້ກໍເຕັມ. ບໍ່ເອົາເມືອປອກນີ້ບໍ່ເຕັມ. ທາງລົງກໍຍາກຂະໜາດພີ່ນ້ອງເອີຍ. ເອົາລົງມາແຕ່ເທິງ ໃກ້ຊິຮອດຫ້ວຍແລ້ວ ນີ້ກໍຍັງຊິຍ່າງລົງຍາກອີກ. ພັກຜ່ອນກ່ອນ ມີຖ້ຳ. ໂອ້ ຖ້ຳເລິກ. ປະມານນີ້ແຫຼະ ໜໍ່ໄມ້ເຕັມກະພານ້ອຍ ເອົາສ່ຳວ່າພໍກິນ. າມນ້ຳ. ຊ່ວງເດືອນ 3 ເດືອນ 4 ເດືອນ 5 ຄວາຍໂຕນີ້ນີ້ບໍ່ຫຼາຍສ່ຳນີ້ ນ້ອຍໆ. ຍາມເດືອນ 8 ນີ້ ເດືອນ 9 ນີ້ ແຮງເດືອນ 9 ນີ້ໄປບໍ່ໄດ້ເລີຍ ຫຼາຍກວ່ານີ້ອີກ. ຄ່ອຍຍ່າງເດີ ມື້ນີ້ນີ້ຕົກ. ຕົກລົງລຸ່ມນີ້ແລ້ວລະ ຝົນຕົກກໍຝົນຕົກ ຝົນຕົກກໍບໍ່ຢຸດບໍ່ເຊົາ. ເມື່ອກີ້ນີ້ເຮົາຂ້າມມາຈາກພຸ້ນ ວິດແລ້ວບ່ອນມີນ້ຳ. ເຕັມມາເລີຍ. ພໍດີເຕັມກະຊາມໜໍ່ໄມ້ ກິນສອງສາມມື້ນີ້ແຫຼະ. ເຮົາເອົາໃບຜັກທອງ ເຮົາຕາງເຄືອຢານາງນີ້ແຫຼະ ເພາະວ່າຢູ່ບ້ານເຮົາບໍ່ມີເຄືອຢານາງ. ຄວາມຈິງນີ້ເຮົາແກງໜໍ່ໄມ້ນີ້ຕ້ອງເຮົາໄດ້ໃສ່ເຄືອຢານາງ ມັນບໍ່ມີຢູ່ບ້ານເຮົາ. ນີ້ ໜໍ່ໄມ້ກໍຕົ້ມຈືດແລ້ວນີ້ ກຽມຕົ້ມລອບສອງອີກ. ເພິ່ນຕຳກັດແຂ້ວ ຕຳເຂົ້າເບືອ. ະແຍງ ກັບອັນນັ້ນ ຜັກຂະ ໃສ່ນ້ຳປາແດກ. ເອີ ໃສ່ນ້ຳປາແດກ ທີ່ອອກກັບນ້ຳປາແດກກ່ອນ ເກືອບນົວ. ບໍ່ມີປາແດກ ເຮົາໃສ່ແຕ່ນ້ຳປາ. ໂອ້ ສຸກຮຽບຮ້ອຍ ແກງໜໍ່ໄມ້. ນີ້ ປະມານນີ້ແຫຼະ ອາຫານການກິນ. ແກງຜັກນີ້ເຮົາກິນບໍ່ໄດ້ໜໍ່ໄມ້. ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ ກິນແກງໜໍ່ໄມ້ກັບແກງຜັກ ແກງໜໍ່ໄມ້ໃສ່ບັກຂາ. ແກງໜໍ່ໄມ້ໃສ່ເຄືອຢານາງ ບໍ່ມີເຄືອຢານາງ. ວ້າວ ສະບາຍເນາະ. ມາ ມາ ພໍ່ແມ່ເອີຍ ເຮົານີ້ກິນຍອດຜັກທອງ. ລະບັກ. ຄັກ ບວມນ້ອງບຸບຜາ ພີ່ໆເບິ່ງ ໄມ້ພາຍເຮືອ. ບອກມັນຈະແມ່ນຂອງທິບ. ພໍດີແລ້ວ ກິນເຂົ້າພໍດີ 7 ໂມງ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກະຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເຜືອກຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ, ຈົ່ງມີສຸຂະພາບແຂງແຮງ, ເຮັດອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ, ຢ່າເຈັບຢ່າຈົນພີ່ນ້ອງເອີຍ, ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.